ສະບາຍດີເນາະ, ມື້ນີ້ກໍກັບມາກັບຊ່ອງເຮົາ ກໍຫ່າງຫາຍກັນໄປດົນກັບທີ່ບໍ່ໄດ້ອັບຄລິບຕ່າງໆອີ່ຫຍັງລົງໄປເນາະ. ຊ່ວງນີ້ກໍຖືວ່າເປັນຊ່ວງທີ່ຫຍຸ້ງວຽກແດ່ ມີວຽກຫຼາຍແດ່, ມັນມີຂ່າວທີ່ເຮັດໃຫ້ແບບຫົດຫູ່ໃຈແຮງເນາະ. ມື້ນີ້ກໍເລີຍອອກມາເວົ້າໜ້ອຍໜຶ່ງຊະ. ຜູ້ທີ່ຜ່ານມາທີ່ເຫັນໃນຂ່າວແດ່ ໃນຊີວິດຕົວຈິງແດ່ ໃນຊ່ວງນີ້ ໃນຊ່ວງ 2-3 ເດືອນນີ້ມານະ, ບໍ່ວ່າຈະເປັນຝັ່ງລາວເອງ ຫຼື ຝັ່ງໄທກໍຕາມເນາະ, ຈະເກີດມີການສູນເສຍກັນເກີດຂຶ້ນຫຼາຍໆ ຫຼາຍໆເຫດການ ຫຼາຍໆປັດໄຈ. ອັນດັບທຳອິດກໍໜ້າຈະເປັນເຫດການຂອງນ້ຳຖ້ວມ. ນ້ຳຖ້ວມນີ້ເຮັດໃຫ້ຫຼາຍໆສິ່ງຫຼາຍໆຢ່າງເກີດຄວາມສູນເສຍ, ການເປັນຢູ່ ເສດຖະກິດອີ່ຫຍັງກໍສູນເສຍໄປໝົດ, ເອີ້ນວ່າສູນຫາຍໄປຫຼາຍເຕີບ. ຕໍ່ມາເຫດການທີ່ເປັນສິ່ງທີ່ຫົດຫູ່ໃຈແຮງກໍຈະແມ່ນຝັ່ງອ້າຍນ້ອງຂອງຝັ່ງໄທເຮົາເນາະ ທີ່ເກີດເຫດການໄຟໄໝ້ລົດບັສຂອງເດັກນ້ອຍທີ່ໄປທັດສະນະສຶກສາ ແລ້ວເກີດອຸບັດຕິເຫດເຮັດໃຫ້ໄຟໄໝ້ລົດບັສ. ไม่มีถังดับเพลิง น่าจะอยู่ในรถ เอ้า ชื่อโรงเรียนอะไรนะ วัดเขาพญาสังฆารามค่ะ มาจากอุทัยใช่ไหม มาทั้งหมดกี่คันครับ สามคันค่ะ สามคัน คันนี้คันที่สอง คันที่สองเกิดอุบัติเหตุครับผม ขอบคุณมากครับ ถูกไหม ถูกไหม วัดเขาพญาสังฆาราม จังหวัดอะไรครับ จังหวัดอุทัย อุทัย มาจากอุทัยธานี คันที่สอง คันที่สอง คันที่สองนะครับ บารีเออร์ ตามมาเห็นนะ ไฟมันลุกแล้วตรงนี้ ประตูโน้นน่ะเปิดไม่ได้ แล้วก็เห็นมีใครอยู่ในรถไหม หรือว่า มีเด็กกับครูอะอยู่ในรถเนี่ย ยอดมันทั้งหมดอะ 44 คน ลงไม่ได้ 19 ลงไม่ได้ 19 เองเหรอ มาจากไหน กำลังจะไปไหนอะครับ มาจากอุทัยธานี จะไปดูศึกษาดูงานที่การไฟฟ้า การไฟฟ้าอะไรครับ ไอ้ส่วนภูมิภาค ตรงพระราม 6 เนี่ยนะ อ๋อ แล้วเป็นโรงเรียนอะไรที่มากัน โรงเรียນวัดเขาพญาสังฆาราม ເດັກນ້ອຍ ແລ້ວກໍນາຍຄູເສຍຊີວິດຫຼາຍຄົນ. ມັນເປັນອີ່ຫຍັງທີ່ເຮັດໃຫ້ເບິ່ງແລ້ວແບບເກີດຄວາມຫົດຫູ່ໃຈຂະໜາດ. ມັນບໍ່ມີໃຜຢາກໃຫ້ເກີດຂຶ້ນເນາະ ເລື່ອງແບບນີ້. ແຕ່ກໍຍັງດີທີ່ວ່າຍັງມີເດັກນ້ອຍເນາະ ບາງສ່ວນທີ່ຍັງລອດຊີວິດມາໄດ້ເນາະ. ຂໍສະແດງຄວາມເສຍໃຈກັບເດັກນ້ອຍ ແລະ ຄູອາຈານທີ່ບໍ່ສາມາດເອົາຊີວິດອອກມາຈາກຈຸດນັ້ນໄດ້. ຂໍສະແດງຄວາມເສຍໃຈກັບພໍ່ແມ່ຄອບຄົວຂອງຜູ້ເສຍຊີວິດເນາະ. ແຕ່ໃນຄວາມເສຍໃຈກໍຍັງມີຄວາມຊື່ນຊົມກັບຄູອາຈານທີ່ໄດ້ປົກປ້ອງນັກຮຽນເຖິງວິນາທີສຸດທ້າຍ ຕາມທີ່ໄດ້ເບິ່ງຕາມຂ່າວ. ບາດນີ້ ແຕ່ໃນຝັ່ງຂອງລາວເຮົາ ຖັດຈາກເຫດການທີ່ໄຟໄໝ້ລົດບັສຂອງນັກຮຽນໃນຝັ່ງໄທມາປະມານ 2 ຫຼື 3 ມື້ ເກີດເຫດການທີ່ເຄື່ອງບິນຕົກຈາກການຝຶກຊ້ອມ ເຮັດໃຫ້ນັກບິນຢູ່ໃນເຄື່ອງບິນສອງຄົນນັ້ນໄດ້ເສຍຊີວິດ. ຄົນໜຶ່ງກໍຈະເປັນຮ້ອຍເອກ ໄມຄຳ ແລ້ວກໍຮ້ອຍເອກ ແກ້ວຕາ. ຖິ່ນຖານຂອງເຂົາເຈົ້າກໍຈະເປັນຄົນຊຽງຂວາງ. ອັນນີ້ກໍຂໍສະແດງຄວາມເສຍໃຈໄປຍັງຄອບຄົວຂອງຮ້ອຍເອກ ໄມຄຳ ແລະ ຮ້ອຍເອກ ແກ້ວຕາເນາະ. ແຕ່ວ່າສິ່ງທີ່ມັນເສົ້າໄປກວ່ານັ້ນກໍຄືຮ້ອຍເອກ ໄມຄຳນີ້ນະ, ປີກາຍນີ້ນີ້ ພໍ່ຂອງຮ້ອຍເອກ ໄມຄຳນີ້ເສຍຊີວິດຈາກອຸບັດຕິເຫດລົດປີ້ນເນາະ. ພໍບໍ່ໄດ້ເທົ່າໃດ ຮ້ອຍເອກ ໄມຄຳ ກັບປະສົບອຸບັດຕິເຫດຍົນຕົກ ແລະ ເສຍຊີວິດອີກ, ເຮັດໃຫ້ຄອບຄົວຂອງລາວແບບຂາດກຳລັງຫຼັກຂອງຄອບຄົວໄປເນາະ. ເປັນອີ່ຫຍັງທີ່ໜ້າເສົ້າຫຼາຍໆເລີຍ. ເກີດຂຶ້ນຈາກການຝຶກຊ້ອມເນາະ, ເຊິ່ງຍົນທີ່ໃຊ້ຝຶກຊ້ອມຈະເປັນ YAK-130 ເນາະ. ວັນທີ 4 ຕຸລາ 2024 ສາເຫດຂອງເຄື່ອງບິນຕົກເຮົາກໍບໍ່ຮູ້ວ່າເກີດຈາກຫຍັງແທ້. ຕາມທີ່ມີການແຈ້ງການອອກມາເນາະ, ບອກມາວ່າທັງສອງຄົນສາມາດດີດໂຕອອກຈາກເຄື່ອງບິນໄດ້, ແຕ່ທັງສອງສະຫາຍເລືອກທີ່ຈະບໍ່ເຮັດ ເພື່ອທີ່ຈະບັງຄັບເຄື່ອງບິນໃຫ້ຕົກອອກຫ່າງຈາກເຮືອນຄົນ. ກິນແຕ່ເສດເນື້ອ ລິບລົງໃນນອກນີ້ເລີຍ ຍັງບໍ່ເຫັນ ລິບມັບ. ຍົນມິກຕົກເດີ ຢູ່ຊຽງຂວາງ. ໄດ້ແຕ່ຊິ້ນສ່ວນໜ້ອຍດຽວ ໄດ້ເອົາແຕ່ຊິ້ນສ່ວນຂຶ້ນມາເລີຍ ແຕກໝົດ. ຕີນມັນ ໝຸ່ນໝົດ ແຕ່ເອົາມາ ເອົາເທື່ອລະຊິ້ນສ່ວນຂຶ້ນມາ ມັນບໍ່ໄດ້ເປັນອັນນ່າ ຍົນຂຶ້ນມາ ແຕ່ວ່າລະເບີດແຮງເດ້. ແຕກລະເບີດເໝືອນຍົນ ແລ້ວຂຶ້ນເທື່ອລະຊິ້ນສ່ວນ. ຫຼັງຈາກທີ່ເຄື່ອງບິນຕົກເນາະ ທັງໜ່ວຍກູ້ໄພ ທັງພະນັກງານ ທັງໜ່ວຍກູ້ໄພ ແລະ ທະຫານກໍໄດ້ເຂົ້າໄປຊ່ວຍເຫຼືອ ແຕ່ວ່າບໍ່ທັນແລ້ວ ເພາະວ່າເຄື່ອງບິນຕົກນີ້ມັນຮຸນແຮງ ເຮັດໃຫ້ເກັບຊິ້ນສ່ວນຂອງທັງສອງຄົນນະ ລວມກັນແລ້ວໄດ້ພຽງ 5 ກິໂລ ເຊິ່ງທີ່ເຫຼືອຄືອາດຈະຝັງໄປກັບດິນ ອາດຈະຖືກໄໝ້ໄປກັບ ກໍບໍ່ຮູ້ນີ້ ເຮົາຕ້ອງສູນເສຍກຳລັງພົນທີ່ດີໆໄປທັງສອງຄົນໃນເວລາດຽວກັນ. ຂໍໃຫ້ທັງສອງຄົນເນາະ ຈົ່ງຫຼັບໃຫ້ສະບາຍ ບໍ່ຕ້ອງມີຫຍັງເປັນຫ່ວງແລ້ວ. ເຈົ້າສອງຄົນໄດ້ເຮັດໜ້າທີ່ເພື່ອປະເທດຊາດໄດ້ຢ່າງດີຫຼາຍ. ກໍຂໍໃຫ້ດວງວິນຍານທັງສອງຄົນ ແລະ ທັງເດັກນ້ອຍ ແລະ ຄູອາຈານທີ່ຖືກໄຟໄໝ້ໃນລົດບັສໃນຝັ່ງໄທ ຈົ່ງຂຶ້ນໄປສູ່ສຸຄະຕິເນາະ, ຈົ່ງຫຼັບໃຫ້ສະບາຍ. ສູເຈົ້າໄດ້ເຮັດໜ້າທີ່ຂອງສູເຈົ້າມາໄດ້ຢ່າງເຕັມທີ່, ທີ່ເຫຼືອກໍປະໄວ້ໃຫ້ຄົນທີ່ຍັງຢູ່ເປັນຄົນສືບຕໍ່, ເປັນຄົນເຮັດໜ້າທີ່ຂອງເຈົ້າຕໍ່. ຂໍສະແດງຄວາມເສຍໃຈໄປເຖິງຄອບຄົວຂອງຜູ້ສູນເສຍ, ຂໍສະແດງຄວາມເສຍໃຈແທ້ໆ. ຂໍໃຫ້ຄົນທີ່ຍັງຢູ່ເນາະ ໃຫ້ສູ້ຕໍ່ໄປ, ໃຫ້ມີກຳລັງໃຈສູ້ຕໍ່ໄປ ແລະ ເຈົ້າມີໜ້າທີ່ທີ່ຈະໃຊ້ຊີວິດຢູ່ຕໍ່, ເຈົ້າກະໃຊ້ຊີວິດຂອງເຈົ້າໃຫ້ໄດ້ດີທີ່ສຸດ. ຂໍໃຫ້ສູເຈົ້າຜ່ານເລື່ອງແບບນີ້ໄປໄດ້ໄວໆ, ຂໍໃຫ້ຈິດໃຈເຂັ້ມແຂງ. ຂ້ອຍຮູ້ວ່າການສູນເສຍມັນທໍລະມານ, ຂ້ອຍຮູ້ວ່າການສູນເສຍມັນຜ່ານໄປບໍ່ໄດ້ງ່າຍ, ແຕ່ສູເຈົ້າກໍຕ້ອງເຂັ້ມແຂງ, ຕ້ອງສູ້ຕໍ່ໄປ.